ບາຍດີທຸກຄົນ, ມື້ນີ້ອອກມາຕະຫຼາດເນາະ ວ່າຊິໄປທະເລ ວ່າຊິໄປຍ່າງທ່ຽວຫາດ ແຕ່ຍັງບໍ່ທັນຮອດເທື່ອເນາະ. ລູກສະພັດມາເອຍະຢູ່ໃນລົດຊະ ກໍເລີຍວ່າຊິເຂົ້າໄປຊອກຊື້ເຄື່ອງໃຫ້ລູກກ່ອນ. ນີ້ ຕອນນີ້ຢູ່ທີ່ຕະຫຼາດແອງແຕງມາເຊ. ດຽວເຂົ້າໄປເບິ່ງເນາະ ວ່າຊິໄດ້ຊຸດແນວໃດໃຫ້ລູກແດ່. ໂອ້ຍເນາະ ກໍເຂົ້າມາຕະຫຼາດແລ້ວ ເຂົ້າໄປເບິ່ງເຄື່ອງກ່ອນ. ມາດ້ານນີ້ ເສື້ອຜ້າ. ດຽວມາເບິ່ງເຄື່ອງກ່ອນເນາະ ຊິໄດ້ແບບໃດໃຫ້ເພິ່ນ. ໂອ້ຍ ຄືມາຊຸດໃຫຍ່ແທ້ລະບັດນີ້ນະ. ແລ້ວນີ້ກໍຊຸດນຸ່ງນອນ. ນີ້ເດ້ ຊຸດຜູ້ຊາຍ ຊຸດຜູ້ຍິງ 18 ເດືອນ ນີ້ເນາະ. ງາມຢູ່ບໍ່ພີ່ນ້ອງ? ກະໂປງ ດຽວລອງເລືອກເບິ່ງກ່ອນ. ນີ້ເນາະ ມີສາມສີນີ້ ໃນລັກສະນະເປັນສົ້ງນີ້ ຫຼືວ່າຊິເອົາເປັນກະໂປງດີເນາະ. ທາງຝັ່ງນີ້ກໍຈະເປັນເຄື່ອງຜູ້ຊາຍ ເຄື່ອງເດັກນ້ອຍ. ຊິເລືອກເອົາສອງຊຸດນີ້ແຫຼະເນາະ ເປັນສົ້ງກັບກະໂປງນີ້. ດຽວໄປຈ່າຍເງິນກ່ອນລະບັດນີ້ນະ. ໂອເຄ ອອກມາແລ້ວພີ່ນ້ອງ ໄດ້ຊຸດດຽວ. ເພິ່ນບໍ່ມີຖົງໃຫ້ເດີນີ້ນະ ມີແຕ່ຊື້ມາແລ້ວກໍຕ້ອງຈັບອອກມາແບບນີ້ເອົາເນາະ. ຖ້າວ່າຢາກໄດ້ຖົງກໍຕ້ອງໄດ້ຖືມາເອງ ການຊື້ເຄື່ອງແບບນີ້ນະ ຫຼືວ່າຕ້ອງໄດ້ຊື້ຖົງນຳເຂົາເຈົ້າ. ອັນນີ້ເຮົາຊື້ເຄື່ອງໜ້ອຍດຽວ ເຮົາບໍ່ຈຳເປັນຕ້ອງເອົາຖົງກໍໄດ້. ດຽວຊອກຫາລົດກ່ອນບັດນີ້ນະ. ມື້ນີ້ອາກາດດີເດ້ ປະມານ 20 23 ນີ້ແຫຼະ. ໂອເຄ ດຽວຈະໄປເອົາລົດໄປແປງກ່ອນເນາະ ດຽວພໍ້ກັນໃໝ່. ຂຶ້ນມາລົດແລ້ວ ຕອນນີ້ເບິ່ງລູກກະຫິວເຂົ້າລະ ເຄື່ອງກໍຍັງເປື້ອນຢູ່. ດຽວຈະໄປຊອກຫາບ່ອນອາບນ້ຳໃຫ້ເພິ່ນກ່ອນເນາະ. ໂອ້ ລົດທາງນັ້ນນະ ງາມແທ້ເນາະ. ຍາມຮ້ອນລະກະຂີ່ລົດເປີດຫຼັງເນາະ ໂຊ. ມີລົດຫຼູກໍຈັ່ງຊີ້ແຫຼະເນາະພີ່ນ້ອງ. ໄດ້ຊື້ຜ້າເຊັດໂຕໃໝ່ໃຫ້ເພິ່ນພ້ອມ. ໂອ້ຍ ອັນນີ້ກໍຊິແມ່ນເປັນປະສົບການໃໝ່ແຫຼະເນາະ ບໍ່ເຄີຍຈັກເທື່ອ. ລູກມາເອຍະຢູ່ໃນລົດນີ້ ຈັກເພິ່ນເປັນຫຍັງ ສົງໄສຊິເປັນໄຂ້ບໍ? ແບບວ່າເພິ່ນກິນນົມຕອນເຊົ້າຫັ້ນນະ ກິນນົມຕອນເຊົ້າລະໄປກິນຊີຣຽວ ຫຍ້ຳຫຼິ້ນຄືຂະໜົມນີ້ແຫຼະ ນີ້ເດ້ ແບບນີ້ນະ. ແລ້ວວ່າອອກມານອກກັບພໍ່ແມ່ແລ້ວວ່າໄອ ໄອຄັນຄໍນີ້ນະ ຢ້ານແມ່ນໄຂ້ຄືນແລ້ວນີ້. ຕອນນີ້ກໍມາຮ້ານເຂົ້າຈີ່ເນາະ ມາຖ້າຊື້ເຂົ້າຈີ່ໄວ້ກິນຮອດຕອນທ່ຽງ. ຕອນນີ້ມັນຊິທ່ຽງລະຕອນນີ້ນະ. ວ່າຊິເອົາລົດມາໃຫ້ເຂົາເຈົ້າກວດເຕັກນິກໃຫ້ໜ້ອຍໜຶ່ງເນາະ ກໍເລີຍບໍ່ຮອດໃສ ສານັດເຂົາເຈົ້າຕັ້ງແຕ່ 11 ໂມງພຸ້ນ ດຽວນີ້ກໍຈົນ 12 ໂມງແລ້ວ ຊ້າໄປ. ໂທບອກເຂົາເຈົ້າວ່າຊິໄປຊ້າໜ້ອຍໜຶ່ງວ່າຊັ້ນ ພາລູກໄປຊື້ເຄື່ອງກ່ອນ. ໄປແວ່ເລາະຊື້ເຄື່ອງໃຫ້ເພິ່ນ ກະເຂົ້າຮ້ານທຳອິດກະບໍ່ມີເນາະ ເຂົາແບບເຊົາຂາຍແລ້ວ ແລ້ວໄປຫາເລາະຮ້ານໃໝ່ອີກ ເພື່ອຊິໄດ້ ເສຍເວລາຂະໜາດເຂົ້າຕະຫຼາດນີ້ນະ. ມື້ນີ້ກະຈັກຊິຮອດແຄມທະເລຫຼືບໍ່ເນາະ ເບິ່ງອາກາດກ່ອນ ມັນແດດ ຖ້າມີລົມແຮງຫຼາຍກະຄືຊິບໍ່ໄດ້ໄປລະມື້ນີ້. ເພາະວ່າຊື້ເສື້ອແຂນສັ້ນ ມັນບໍ່ມີອັນນາ ບໍ່ໄດ້ຕຽມເຄື່ອງຫັ້ນນະ ບໍ່ມີເສື້ອແຂນຍາວໃຫ້ລູກ ຢ້ານໄຂ້ຕື່ມອີກກໍພໍປານນັ້ນ. ດຽວຖ້າເບິ່ງເນາະ ຄັນໄດ້ໄປແລ້ວຊິຖ່າຍໃຫ້ເບິ່ງຕື່ມ.